ກອງປະຊຸມທາບທາມບຸກຄະລາກອນເຂົ້າໃສ່ໂຄງປະກອບຄະນະພັກຮາກຖານ ຄ້າຍຄຸມຂັງດັດສ້າງ ປກສ ແຂວງຈຳປາສັກ ຄັ້ງທີ 2. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ຢູ່ທີ່ກອງບັນຊາການ ປກສ ແຂວງຈຳປາສັກ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພັນໂທ ສີວອນ ວົງຫາຈັກ ເລຂາໜ່ວຍພັກຮາກຖານ ຄ້າຍຄຸມຂັງດັດສ້າງ ປກສ ແຂວງ ພ້ອມຄະນະ ມີບັນດາຄະນະພັກ, ຄະນະບັນຊາ, ເລຂາ, ຮອງເລຂາຄະນະພັກຮາກຖານ ຈາກບັນດາຫ້ອງ, ແຂກທີ່ຖືກເຊີນ ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກຮາກຖານຄ້າຍຄຸມຂັງເຂົ້າຮ່ວມ. ໃນພິທີ ສະຫາຍ ສີວອນ ວົງຫາຈັກ ຫົວໜ້າຄ້າຍຄຸມຂັງດັດສ້າງ ປກສ ແຂວງ ໄດ້ຂຶ້ນຜ່ານບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມຂອງພັກໃນໄລຍະຜ່ານມາ, ເຊິ່ງຄະນະພັກ, ຄະນະບັນຊາຄ້າຍຄຸມຂັງດັດສ້າງ ປກສ ແຂວງ ໄດ້ເອົາໃຈໃສ່ໃນການເຄື່ອນໄຫວຈັດຕັ້ງປະຕິບັດ, ຊີ້ນຳນຳພາວຽກງານການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານນັກຮົບ ດ້ວຍຫຼາຍຮູບ, ຫຼາຍເນື້ອໃນ ເຊັ່ນ ຄົ້ນຄວ້າເຊື່ອມຊຶມກຳແໜ້ນມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງ, ມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກກອງບັນຊາການ ປກສ ແຂວງ, ບັນດາເນື້ອໃນເອກະສານມູນເຊື້ອຂອງຊາດ, ຂອງພັກ, ຂອງກຳລັງ ແລະ ເຊື່ອມຊຶມບັນດາເອກະສານທີ່ກ່ຽວຂ້ອງພົວພັນກັບວຽກງານຄ້າຍຄຸມຂັງ, ລວມມີຫ້າຄັ້ງ, ມີພະນັກງານສະມາຊິກພັກ, ພະນັກງານນັກຮົບເຂົ້າຮ່ວມທັງໝົດ 342 ເທື່ອສະຫາຍ. ພ້ອມນັ້ນ, ບັນດາສະຫາຍສະມາຊິກພັກພາຍໃນຄ້າຍຄຸມຂັງດັດສ້າງ ໄດ້ເປັນເຈົ້າການໃນການຈັດຕັ້ງປະຕິບັດເຊື່ອມຊຶມບັນດາເອກະສານຕ່າງໆ ເປັນຕົ້ນແມ່ນມະຕິ, ຄຳສັ່ງ, ຂໍ້ກຳນົດ, ກົດລະບຽບຕ່າງໆຂອງພັກ ແລະ ກົດໝາຍຂອງລັດ ໃຫ້ແກ່ສະມາຊິກພັກ, ພະນັກງານນັກຮົບ ເພື່ອຮັບຮູ້ເຂົ້າໃຈເລິກເຊິ່ງ ແລະ ນຳໄປຈັດຕັ້ງໂຄສະນາເຜີຍແຜ່ ໃຫ້ມີແນວຄິດອຸ່ນອຽງທຸ່ນທ່ຽງ, ມີຄວາມໜັກແໜ້ນທາງດ້ານການເມືອງ, ຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ ແລະ ຕໍ່ປະຊາຊົນ. ໃນໂອກາດດຽວກັນ, ທ່ານ ພັນໂທ ວົງທອງ ອິນທະວົງ ຫົວໜ້າພະແນກກວດກາປ້ອງກັນກຳລັງ ປກສ ແຂວງຈຳປາສັກ ກໍໄດ້ໃຫ້ກຽດຂຶ້ນຜ່ານມາດຕະຖານເງື່ອນໄຂ ຜູ້ທີ່ສະໝັກເຂົ້າເປັນຄະນະໜ່ວຍພັກຮາກຖານ ຄ້າຍຄຸມຂັງດັດສ້າງຊຸດໃໝ່, ເຊິ່ງຈະຕ້ອງແມ່ນຜູ້ທີ່ມີຄຸນທາດການເມືອງໜັກແໜ້ນ ແລະ ຈົງຮັກພັກດີຕໍ່ພັກ, ຕໍ່ລັດ ແລະ ປະຊາຊົນ, ມີນ້ຳໃຈເສຍສະຫຼະ, ມີຄວາມບໍລິສຸດຕໍ່ປະເທດຊາດ, ເປັນເອກະພາບຕໍ່ແນວທາງປ່ຽນແປງໃໝ່ຂອງພັກ, ມີຄວາມໄວ້ເນື້ອເຊື່ອໃຈຕໍ່ການຈັດຕັ້ງ ແລະ ສະມາຊິກພັກ, ເຄົາລົບສິດເປັນເຈົ້າຂອງປະຊາຊົນ ແລະ ຊື່ສັດຕໍ່ການຈັດຕັ້ງ, ເປັນເຈົ້າການຮັບໃຊ້ຊາດ, ຮັບໃຊ້ປະຊາຊົນ, ຮູ້ໝູນໃຊ້ທິດສະດີມາກ-ເລນິນ ເຂົ້າໃນວຽກງານຕົວຈິງ. ຈາກນັ້ນກອງປະຊຸມໄດ້ປ່ອນບັດທາບທາມ ຢັ່ງຫາງສຽງບຸກຄະລາກອນ ເຂົ້າໃສ່ໂຄງປະກອບຂອງຄະນະພັກຮາກຖານຄ້າຍຄຸມຂັງດັດສ້າງ ປກສ ແຂວງຊຸດໃໝ່. ໃນນັ້ນມີຜູ້ສະໝັກທັງໝົດ 13 ສະຫາຍ, ເລືອກເອົາເກົ້າສະຫາຍ. ຂ່າວຍັງໃຫ້ຮູ້ຕື່ມອີກວ່າ ໃນວັນດຽວກັນ, ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ແລະ ຫ້ອງການກອງບັນຊາການ ປກສ ແຂວງຈຳປາສັກ ກໍໄດ້ເປີດກອງປະຊຸມທາບທາມບຸກຄະລາກອນເຂົ້າໃສ່ໂຄງປະກອບຂອງຄະນະພັກຮາກຖານນຳອີກ, ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພັນໂທ ສຸພະຈັນ ສີລາເພັດ ຄະນະພັກກອງບັນຊາການ ປກສ ແຂວງຈຳປາສັກ, ມີບັນດາຄະນະພັກຮາກຖານ, ເລຂາໜ່ວຍພັກ, ແຂກທີ່ຖືກເຊີນ ຕະຫຼອດຮອດສະມາຊິກພັກພາຍໃນສອງຫ້ອງເຂົ້າຮ່ວມ.